Good morning from Luang Prabang, everyone. Welcome you guys back to another lesson. And in today's lesson, I'll teach you about the article in English. ສະບາຍດີເນາະທຸກໆຄົນ, ກັບເຂົ້າມາສູ່ວິດີໂອການສອນພາສາອັງກິດອີກເຊັ່ນເຄີຍ. ເຊິ່ງມື້ນີ້ຂ້າພະເຈົ້າຈະມາສອນກ່ຽວກັບ article, article, article ແປວ່າຄຳນຳໜ້ານາມເນາະ. ເຊິ່ງ article ໃນພາສາອັງກິດຈະແບ່ງອອກເປັນສອງປະເພດໃຫຍ່ໆ ກໍຄືແບບທີໜຶ່ງ indefinite article. Indefinite article ກໍຄືຄຳນຳໜ້ານາມທີ່ບໍ່ເຈາະຈົງ. ຈະມີ a ກັບ an. ສ່ວນ definite article ຈະມີຄຳວ່າ the. ອັນນີ້ຈະເປັນຄຳນຳໜ້ານາມທີ່ເຈາະຈົງ. ບັດນີ້ມາເວົ້າເລື່ອງອັນນີ້ກ່ອນເນາະ. ເຮົາສາມາດອ່ານວ່າ a ກໍໄດ້, ອ່ານວ່າ a ກໍໄດ້ ຫຼືອ່ານວ່າ a ກໍໄດ້ເນາະ. ສ່ວນຕົວນີ້ເຮົາສາມາດອ່ານວ່າ an ຫຼືວ່າເວລາເຮົາອ່ານໄວໆເນາະ ເຮົາສາມາດອ່ານວ່າ an ໄດ້ຄືກັນ. ໂອເຄ ບັດນີ້ເຮົາຈະມາເບິ່ງການນຳໃຊ້ indefinite article ທັງສອງໂຕ ນັ້ນກໍຄືຄຳວ່າ an ແລະ ຄຳວ່າ a ກໍຄືຄຳນຳໜ້ານາມທີ່ບໍ່ເຈາະຈົງ. ກ່ອນອື່ນອາຈານຊິບອກກ່ອນວ່າ an ກັບ a ນີ້ມີຄວາມໝາຍເທົ່າກັບ one ມີຄວາມໝາຍເທົ່າກັບໜຶ່ງເນາະ, ກໍຄືເຮົາຈະໃຊ້ໄວ້ໜ້າຄຳນາມທີ່ນັບໄດ້ ແລະກະຄຳນາມທີ່ມີຈຳນວນພຽງແຕ່ອັນດຽວເທົ່ານັ້ນ. ໂອເຄ ແລ້ວ an ເຮົາຈະໃຊ້ໄວ້ທາງໜ້າຄຳນາມທີ່ຂຶ້ນຕົ້ນດ້ວຍສະຫຼະ. ສະຫຼະໃນພາສາອັງກິດກໍຄື a, e, i, o ແລະກະ u. ຕົວຢ່າງເນາະ ຄຳວ່າ umbrella, umbrella ຂຶ້ນຕົ້ນດ້ວຍຕົວ u, u ເປັນສະຫຼະ ເຮົາຈະໃຊ້ an. An apple, apple ຂຶ້ນຕົ້ນດ້ວຍຕົວ a, a ເປັນສະຫຼະ ເຮົາໃຊ້ an. An eraser, an eraser, eraser ຂຶ້ນຕົ້ນດ້ວຍຕົວ e, e ເປັນສະຫຼະ ຕ້ອງໃຊ້ an. ແລ້ວທີນີ້ ອາຈານລືມແປເນາະ, umbrella ແປວ່າຄັນຮົ່ມ, apple ແປວ່າໝາກໂປ່ມ, eraser ແປວ່າຢາງລົບ, ຢາງລົບທີ່ເຮົາໃຊ້ລົບສໍ. ແຕ່ບາງຄົນອາດຈະເຄີຍຮຽນຄຳວ່າ rubber. ອາຈານຂໍອະທິບາຍກ່ອນເລີຍວ່າ ຢູ່ອາເມລິກາເຂົາເຈົ້າຈະນິຍົມໃຊ້ຄຳວ່າ eraser, ສ່ວນຄຳວ່າ rubber ຈະນິຍົມໃຊ້ຢູ່ປະເທດອັງກິດ. ແຕ່ຖ້າເຮົາໄປເວົ້າຄຳວ່າ rubber ຢູ່ປະເທດອາເມລິກາ ເຂົາເຈົ້າອາດຈະເຂົ້າໃຈວ່າເປັນຖົງຢາງອະນາໄມເນາະ. ໂອເຄ an eraser. ແລ້ວຕໍ່ມາຄຳວ່າ island, island, island ແປວ່າເກາະເນາະ, island ຂຶ້ນຕົ້ນດ້ວຍຕົວ i, i ເປັນສະຫຼະ ຕ້ອງໃຊ້ an. ຕໍ່ໄປຄຳວ່າ orange ຍັງຂາດຕົວ e ເນາະ, orange, orange ແປວ່າໝາກກ້ຽງ, ໝາກກ້ຽງຂຶ້ນຕົ້ນດ້ວຍຕົວ o, o ເປັນສະຫຼະ ຕ້ອງໃຊ້ an ເນາະ. ໂອເຄ ແລ້ວຕໍ່ມາເນາະ ເຮົາຈະມາເບິ່ງເລື່ອງ letter. Letter ກໍຄືຕົວອັກສອນທີ່ຢູ່ໃນ alphabet ຂອງພາສາອັງກິດເນາະ, ກໍຄືພວກ A E F H I L M N O ເອົາແມ່ນແລ້ວເນາະ O S ແລ້ວກໍ X. ຄຳພວກນີ້ນີ້ ເວລາອ່ານເຮົາຈະອ່ານດ້ວຍຕົວ O ແມ່ນນະ, ອັນນີ້ມັນ A ອ່ານດ້ວຍຕົວ O, E ອ່ານດ້ວຍຕົວ O. ຄຳໃດທີ່ອ່ານອອກສຽງເປັນຕົວ O ຈະໝາຍຄວາມວ່າມັນອອກສຽງເປັນສຽງສະຫຼະ. ໂອເຄ ສຽງສະຫຼະທຸກໆຄັ້ງຈະອ່ານເປັນສຽງຕົວ O ຄືກັບພາສາລາວຊິອ່ານວ່າສະຫຼະອິ ສະຫຼະອີ ສະຫຼະອຶ ສະຫຼະອື. ເຮົາບໍ່ເຄີຍເວົ້າວ່າສະຫຼະກິ ສະຫຼະກີ ສະຫຼະປຶ ສະຫຼະປື ບໍ່ມີເນາະ, ຕ້ອງອ່ານເປັນຕົວ O ຈະເປັນສຽງສະຫຼະ. ບັດນີ້ເຮົາຊິບອກຕົວຢ່າງປະໂຫຍກເນາະ, There is an S after the letter C in the word physics. There is an S ໝາຍຄວາມວ່າມີ S ໂຕໜຶ່ງເນາະ, S ໂຕໜຶ່ງ after the letter C ເນາະ, ຢູ່ທາງຫຼັງຂອງຕົວອັກສອນ C in the word physics ຢູ່ໃນຄຳວ່າ physics. ສ ສັງເກດວ່າທີ່ນີ້ ຄັນຖ້າເຮົາມີຕົວດຽວ ເຮົາຈະໃຊ້ຄຳວ່າ an. ເຮົາສາມາດໃຊ້ຄຳວ່າ one ໄດ້ຄືກັນເນາະ. There is one s ຫຼືວ່າ there is an s ແຕ່ວ່າບໍ່ວ່າ there is a s ເນາະ ຕ້ອງແມ່ນ an s ເພາະວ່າ s ອ່ານເປັນຕົວ o ເປັນສຽງສະຫຼະ. ຫຼືວ່າ put an o between h and t in the word shot. Put an o ໝາຍຄວາມວ່າໃຫ້ຂຽນ ຫຼືວ່າວາງຕົວ o ໃສ່ຕົວໜຶ່ງ. Between ເອົາຕົວ n ນະ between ກໍຄືລະຫວ່າງກາງ h and t ລະຫວ່າງກາງຕົວ h ແລະຕົວ t ເນາະ. In the word ຢູ່ໃນຄຳສັບ shot. Shot ແປວ່າຍິງ ເປັນອະດີດຂອງ shoot. ໂອເຄ o ອ່ານດ້ວຍຕົວ o o o ຈຶ່ງໃຊ້ an ເພາະເປັນສຽງສະຫຼະ. ໂອເຄ ດຽວຕົວນີ້ອາຈານຊິບໍ່ເວົ້າເທື່ອເນາະ ອັນນີ້ເປັນ exception ເປັນຂໍ້ຍົກເວັ້ນ. ບັດນີ້ເຮົາມາເບິ່ງການນຳໃຊ້ a ຫຼືວ່າ a ຫຼືວ່າ a ເນາະ. ອັນນີ້ເຮົາຈະໃຊ້ໄວ້ທາງໜ້າຄຳນາມນັບໄດ້ທີ່ມີອັນດຽວ ແລະ ຂຶ້ນຕົ້ນດ້ວຍພະຍັນຊະນະ. ພະຍັນຊະນະກໍຄືເຮົາຕັດຫ້າໂຕນີ້ອອກໄປ ທີ່ເຫຼືອຈະເປັນພະຍັນຊະນະ. ຕົວຢ່າງ pen pen ມີຢູ່ໃນສະຫຼະບໍ່? ບໍ່ມີເນາະ. ຄັນຖ້າບໍ່ມີ ສະແດງວ່າເປັນພະຍັນຊະນະ. ຖ້າເປັນພະຍັນຊະນະຕ້ອງໃຊ້ a a pen. A soldier pen ແປວ່າບິກເນາະ. A soldier soldier ແປວ່າທະຫານ. S ບໍ່ມີຢູ່ໃນສະຫຼະ ສະແດງວ່າເປັນພະຍັນຊະນະ. ຖ້າເປັນພະຍັນຊະນະຕ້ອງໃຊ້ a. A chair chair ແປວ່າຕັ່ງເນາະ ຕັ່ງແບບນີ້ chair. ໂອເຄ C ບໍ່ມີຢູ່ໃນສະຫຼະ ສະແດງວ່າເປັນພະຍັນຊະນະ ຕ້ອງໃຊ້ a. ບັດນີ້ bench bench ແປວ່າຕັ່ງຄືກັນ ແຕ່ຈະເປັນຕັ່ງຍາວເນາະ ແບບເຂົາເອີ້ນວ່າຕັ່ງແປ້ນມ້າບໍ ປະມານນັ້ນເນາະ. ເປັນຕົວ B B ບໍ່ມີຢູ່ໃນກຸ່ມຂອງສະຫຼະ ສະແດງວ່າຕ້ອງໃຊ້ a ເນາະ. ບັດນີ້ມັນຈະມີຂໍ້ຍົກເວັ້ນ exception ເນາະ exception ແປວ່າຂໍ້ຍົກເວັ້ນ. ເມື່ອໃດກໍຕາມທີ່ຄຳນາມນັ້ນຂຶ້ນຕົ້ນດ້ວຍພະຍັນຊະນະ H ເປັນພະຍັນຊະນະເນາະ ບໍ່ມີຢູ່ໃນສະຫຼະແມ່ນບໍ່? ຂຶ້ນຕົ້ນດ້ວຍພະຍັນຊະນະ ແຕ່ວ່າມັນອອກສຽງເປັນສຽງສະຫຼະ ກໍຄືອ່ານເປັນໂຕ o. ອັນນີ້ເອົາລອງອ່ານເບິ່ງ. ອັນນີ້ຈະບໍ່ແມ່ນ hour ເດີ ບໍ່ແມ່ນ hour ແຕ່ຈະອ່ານວ່າເປັນ our ອ່ານເປັນໂຕ o ເປັນສຽງສະຫຼະ our. ເມື່ອໃດກໍຕາມ ຄຳນາມໃດທີ່ຂຶ້ນຕົ້ນດ້ວຍພະຍັນຊະນະ ແຕ່ອ່ານເປັນສຽງສະຫຼະ ເຮົາຈະໃຊ້ an. ຕົວນີ້ຈະສັບສົນໜ້ອຍໜຶ່ງເນາະ ຄຳວ່າ herb herb ອັນນີ້ແປວ່າສະໝຸນໄພ ຫຼືວ່າເຄື່ອງຫອມທີ່ເອົາໃສ່ຂອງກິນ ເປັນພວກຜັກບົ່ວ ຜັກຫອມ ອີ່ຫຍັງຕ່າງໆເນາະ. ອັນນີ້ຄັນຖ້າວ່າເປັນຄົນ ເປັນສຳນຽງອັງກິດ ເຂົາເຈົ້າຈະອ່ານວ່າ herb herb ແຕ່ຖ້າເປັນສຳນຽງອາເມລິກາ ເຮົາຈະອ່ານວ່າ herb herb ກໍຄືບໍ່ອອກສຽງຕົວ h ແຕ່ຈະມາອອກສຽງເລີ່ມແຕ່ຕົວ e ໄປ herb. ອັນນີ້ຖ້າວ່າເວົ້າອອກສຽງແບບຄົນອາເມລິກາ ເຮົາຕ້ອງໄດ້ໃຊ້ an ເພາະມັນອ່ານເປັນຕົວ o herb. ແລ້ວບັດນີ້ຕໍ່ມາຄຳວ່າ honor honor ອັນນີ້ບໍ່ຕ້ອງອ່ານວ່າ honor ເດີ honor honor ນີ້ຈະແປວ່າແບບເປັນກຽດປະມານນີ້ເນາະ. An honor ຂຶ້ນຕົ້ນດ້ວຍຕົວ h ແຕ່ບໍ່ອອກສຽງຕົວ h ອອກສຽງຕົວ o ໄປ ອ່ານເປັນຕົວ o honor ກໍຕ້ອງໃຊ້ an. ແລ້ວການສະກົດເນາະ ຄັນຖ້າແບບອາເມລິກາຈະມີ or ແຕ່ຖ້າວ່າເປັນສະກົດແບບຄົນອັງກິດຈະມີ our ກໍຄືຈະມີຕົວ u ເພີ່ມເຂົ້າມາຕື່ມ ແຕ່ແບບອາເມລິກາບໍ່ມີເນາະ. ເວົ້າເລື່ອງ exception ຂອງຄຳນາມທີ່ຂຶ້ນຕົ້ນດ້ວຍພະຍັນຊະນະ ເຊິ່ງມັນຄວນຈະເປັນ a ແຕ່ວ່າມັນສະພັດໄປອອກສຽງເປັນສະຫຼະ ກໍເລີຍຕ້ອງໄດ້ໃຊ້ an. ບັດນີ້ຟາກນີ້ກໍມີຄືກັນ ຂໍ້ຍົກເວັ້ນ exception ຄຳນາມໃດທີ່ຂຶ້ນຕົ້ນດ້ວຍສະຫຼະ ແຕ່ຜັດໄປອອກສຽງເປັນພະຍັນຊະນະ. ຕົວຢ່າງ ອັນນີ້ຊິອ່ານວ່າແນວໃດ? ຖ້າອ່ານເປັນສຽງສະຫຼະຕ້ອງອ່ານເປັນຕົວ o ເນາະ ຕ້ອງອ່ານວ່າ university ແຕ່ຄຳນີ້ບໍ່ໄດ້ອ່ານວ່າ university ແຕ່ມັນອ່ານວ່າ university ຍໍບໍ່ແມ່ນສຽງສະຫຼະ ສະນັ້ນຕ້ອງໃຊ້ a. ແມ້ຈະຂຶ້ນຕົ້ນດ້ວຍສະຫຼະ ແຕ່ອອກສຽງເປັນພະຍັນຊະນະ ຕ້ອງໃຊ້ a. ຕໍ່ມາ ບໍ່ແມ່ນ unit ແຕ່ເປັນ unit. Unit ນີ້ຈະເປັນໜ່ວຍ ຫຍັງຕ່າງໆເນາະ. Unit ຂຶ້ນຕົ້ນດ້ວຍ u ແມ່ນເປັນສະຫຼະ ແຕ່ວ່າມັນອອກສຽງເປັນພະຍັນຊະນະ ອ່ານເປັນຕົວ ຍໍ unit ກໍຕ້ອງໃຊ້ເປັນ a unit. ແລ້ວຕໍ່ມາ euro ບໍ? ບໍ່ແມ່ນ ອັນນີ້ຈະອ່ານວ່າ euro. ຂຶ້ນຕົ້ນດ້ວຍຕົວ e ແຕ່ອ່ານສຽງເປັນ ຍໍເນາະ euro. Euro ກໍຄືຈະເປັນສະກຸນເງິນຢູໂຣເນາະ. Euro ກໍຖ້າວ່າມີ 1 ຢູໂຣ ສາມາດວ່າ 1 euro ຫຼືວ່າ a euro. ໂອເຄ ຖືວ່າໝົດໄປເນາະ ສຳລັບການນຳໃຊ້ an ແລະກະ a. ບັດນີ້ມາເບິ່ງການນຳໃຊ້ the. ເຮົາເວົ້າຢູ່ນີ້ເນາະວ່າ the ຄຳນຳໜ້ານາມທີ່ເຈາະຈົງ. ເຈາະຈົງແນວໃດ? ມາເບິ່ງຕົວຢ່າງປະໂຫຍກກ່ອນເນາະ. Please close the door before you. ອາຈານຂຽນຜິດຕະຫຼອດເນາະມື້ນີ້. ໂອເຄ ຕ້ອງເປັນ leave ແປວ່າອອກຈາກ. Please close the door before you leave ໝາຍຄວາມວ່າ ກະລຸນາປິດປະຕູກ່ອນໜ້າເຈົ້າຈະອອກໄປ. ຕອນນີ້ອາຈານເຈາະຈົງວ່າປິດປະຕູ ເພາະວ່າເຮົາຢູ່ເຮືອນຫຼັງດຽວກັນເນາະ ເຮົາຮູ້ດີວ່າເປັນປະຕູອັນໃດເນາະ. Please close the door ປະຕູດຽວຫັ້ນແຫຼະ ໂອເຄ before you leave ກ່ອນທີ່ເຈົ້າຈະອອກໄປ. ກໍຖ້າເຮົາໄປໃຊ້ຄຳວ່າ please close ກໍຕົວຢ່າງເນາະ please close a door before you leave ກໍຄືປິດປະຕູໃດປະຕູໜຶ່ງກ່ອນໜ້າທີ່ເຈົ້າຈະອອກໄປ. ໂອເຄ ກໍຄືບາງທີມີປະຕູຫ້ອງນ້ຳເປີດຢູ່ ແລ້ວລາວໄປປິດປະຕູຫ້ອງນ້ຳ ແລ້ວປະຕູໜ້າເຮືອນລາວບໍ່ປິດກໍມີ ກໍຖ້າຄົນບໍ່ສະຫຼາດເນາະ. ໂອເຄ a door ກໍຄືປະຕູໃດປະຕູໜຶ່ງ ບໍ່ໄດ້ເຈາະຈົງເນາະ ແຕ່ວ່າ the door ເຈາະຈົງວ່າຕ້ອງແມ່ນປະຕູນັ້ນທີ່ເຮົາຮູ້ກັນດີ. ບັດນີ້ຕໍ່ມາ ເວົ້າເຖິງສິ່ງທີ່ເຮົາຮູ້ກັນດີ The Statue of Liberty is huge. Huge ແປວ່າໃຫຍ່ເນາະ ໃຫຍ່ຫຼາຍ. The Statue of Liberty is huge ໝາຍຄວາມວ່າຮູບປັ້ນເທພີເສລີພາບໃຫຍ່ຫຼາຍ. ຕໍ່ມາ ກໍລະນີທີ່ທຳອິດເຮົາອາດຈະບໍ່ຮູ້ເນາະ ວ່າເຮົາອາດຈະບໍ່ໄດ້ຮູ້ນຳກັນວ່າມັນແມ່ນຕົວໃດ ແຕ່ວ່າຖ້າວ່າເຮົາເວົ້າສິ່ງນັ້ນໄປເທື່ອໜຶ່ງ ແລ້ວເຮົາເວົ້າເຖິງສິ່ງນັ້ນອີກເປັນເທື່ອທີສອງ ເຮົາຈະຕ້ອງໄດ້ໃສ່ the. ຕົວຢ່າງ I have a cat ກໍຄືເຮົາບອກໝູ່ວ່າ I have a cat ຂ້ອຍມີແມວໂຕໜຶ່ງ. ອັນນີ້ປະໂຫຍກທຳອິດບໍ່ໄດ້ເຈາະຈົງ ກໍຄືແມວໂຕໜຶ່ງຊື່ໆ. ແຕ່ຖ້າວ່າເຮົາຢາກເວົ້າເຖິງແມວໂຕນັ້ນເປັນເທື່ອທີສອງ ເຮົາຈະເຈາະຈົງເປັນ The cat is very cute. I have a cat. The cat is very cute. ເວົ້າເທື່ອທີສອງ. ອັນນີ້ເຮົາໃສ່ the ເພາະວ່າເຮົາຮູ້ແລ້ວວ່າແມ່ນແມວໂຕໃດ ກໍຄືແມວຂອງຂ້ອຍ ແມວທີ່ຂ້ອຍມີເນາະ ກໍຄືແມວໂຕນີ້ນີ້. ແລ້ວປະໂຫຍກຕໍ່ມາ She has a computer. She has a computer. ລາວຜູ້ຍິງມີຄອມພິວເຕີເຄື່ອງໜຶ່ງເນາະ ກໍຄືຄອມພິວເຕີເຄື່ອງໜຶ່ງຊື່ໆ ບໍ່ໄດ້ເຈາະຈົງວ່າແມ່ນເຄື່ອງໃດ ກໍລາວມີເຄື່ອງໜຶ່ງ. ແຕ່ຖ້າວ່າເຮົາຢາກເວົ້າເຖິງຄອມພິວເຕີໂຕນັ້ນອີກຄັ້ງເນາະ ຕົວຢ່າງ ມີຄົນມາບອກອາຈານວ່າ ລາວມີຄອມພິວເຕີເຄື່ອງໜຶ່ງໃດ໋. ບັດນີ້ອາຈານຈະຖາມວ່າ Where is the computer? Where is the computer? ຄອມພິວເຕີຕົວນີ້ກໍຄືອັນນີ້ນີ້. ໂອເຄ ອາຈານກ່າວເຖິງຄອມພິວເຕີນີ້ເປັນເທື່ອທີສອງ ກໍເລີຍໃສ່ the. ອາຈານຢາກຮູ້ວ່າຄອມພິວເຕີເຄື່ອງນີ້ນີ້ຢູ່ໃສ ບໍ່ແມ່ນເຄື່ອງທົ່ວໆໄປ ແຕ່ຕ້ອງແມ່ນເຄື່ອງນີ້ນີ້. ເອົາ ຄັນຖ້າລາວມີເຄື່ອງນັ້ນຢູ່ໃສ? ຍັງອີກອັນໜຶ່ງ ອັນນີ້ຈະເປັນຂໍ້ທີ່ຄວນຈື່ເນາະ ໝາຍເຫດເນາະ note. ປົກກະຕິ a ກັບ an ເນາະ ເວລາຄຳນາມຂຶ້ນຕົ້ນດ້ວຍສະຫຼະ ເຮົາຈະໃຊ້ an ຂຶ້ນຕົ້ນດ້ວຍພະຍັນຊະນະ ເຮົາຈະໃຊ້ a ແຕ່ວ່າ the ມັນສາມາດ ນຳໜ້າໄດ້ທັງສອງເນາະ, ບໍ່ວ່າຈະເປັນສະຫຼະເຮົາກໍໃສ່ the, ບໍ່ວ່າຈະເປັນພະຍັນຊະນະເຮົາກໍໃສ່ the. ການຂຽນບໍ່ປ່ຽນ ແຕ່ວ່າການອ່ານຫັ້ນຈະຕ້ອງປ່ຽນເປັນ ຕົວຢ່າງ orange ຂຶ້ນຕົ້ນດ້ວຍຕົວ o, o ເປັນສະຫຼະ, ຈາກທີ່ເຄີຍອ່ານວ່າ the ເຮົາຕ້ອງອ່ານເປັນ the, the, the orange. ບັດນີ້ ink ນ້ຳໝຶກເນາະ, ນ້ຳໝຶກ ຈາກເຮົາເຄີຍອ່ານວ່າ the ກໍຕ້ອງເປັນ the ink, the ink. ໂອເຄ ຖືວ່າໝົດໄປເນາະ ສຳລັບການນຳໃຊ້ article ຫຼືວ່າຄຳນຳໜ້ານາມໃນພາສາອັງກິດ. ອາຈານຫວັງວ່າວິດີໂອນີ້ຄົງຈະເປັນປະໂຫຍດສຳລັບຫຼາຍໆຄົນ ແລ້ວກະ the ເນາະ ມັນຍັງມີຫຼາຍກວ່າທີ່ອາຈານອະທິບາຍຫັ້ນເຕີມ, ແຕ່ວ່າອາຈານພຽງແຕ່ຍົກໂຕທີ່ເຮົາມັກຈະໃຊ້ເລື້ອຍໆໃນຊີວິດປະຈຳວັນເນາະ ມາເວົ້າໃຫ້ຟັງ. ຄັນຖ້າວ່າມີຄຳຖາມເນາະ ກໍສາມາດຄອມເມັນມາຖາມໄດ້ເນາະ. ຄັນຖ້າວ່າມັກວິດີໂອນີ້ກໍຢ່າລືມກົດໄລ ກົດແຊ ແລ້ວກໍຄັນຖ້າເບິ່ງຢູ່ YouTube ຢ່າລືມກົດ Subscribe ແລ້ວກໍກົດກະດິ່ງພ້ອມ ເພື່ອທີ່ຈະບໍ່ພາດວິດີໂອໃໝ່ໆຂອງອາຈານເນາະ. ຖືວ່າໝົດໄປສຳລັບບົດຮຽນໃນມື້ນີ້. See you again in the next video. Bye for now.